ພັກໂຕກະມີເນາະ ກະມີສູງເນາະ. ໃຫ້ສັງເກດຈຸດນີ້ທີ່ຂ້ອຍສ້າງກຳໄລເມື່ອກີ້ນີ້ ສອງອໍເດີຈຸດນີ້ເນາະ ຄືເບິ່ງຕະຫຼາດເບຣກເອົາເນາະ. ຢ່າງເຊັ່ນລາຄາຕະຫຼາດໃນລາຄາຮູບປະພັນ ທອງຄຳໃນຮູບປະພັນເນາະ ມັນຢູ່ທີ່ 45 ລ້ານ ແລ້ວໃນໜຶ່ງມື້ນີ້ມັນຈະເບຣກປະມານສອງຄັ້ງເນາະ ແລ້ວມັນຈະຟຸ້ງຂຶ້ນຕໍ່. ໂອເຄ ດຽວນີ້ອອກຝັ່ງບາຍເດີ ຊື້ເດີທຸກຄົນເດີ. ອອກຊື້ເດີ ອໍເດີທີສີ່ຂອງເຮົາເນາະ. ອໍເດີນີ້ນີ້ແນ່ນອນເນາະ ການທີ່ຂ້ອຍຊື້ເນາະ ຂ້ອຍຈະອະທິບາຍໃຫ້ທຸກຄົນເຂົ້າໃຈເນາະ. ເມື່ອລາຄາ ເຮົາຈະແຕະຕ້ອງກັບລາຄາຮູບປະພັນຕົວຈິງ ປະກອບຈັບໄມເລີຍ ສັນຍານຊ້າ. ຄືສົມມຸດວ່າໃນໂຊນນີ້ນີ້ ລາຄາຮູບປະພັນໃນທ້ອງຕະຫຼາດ ຫຼືລາຄາທອງຄຳນີ້ມັນຢູ່ 45 ລ້ານກີບເນາະ. ຄືໂຊນນີ້ເນາະ ແລ້ວເມື່ອມັນຂຶ້ນກາຍ 45 ລ້ານແລ້ວ ແນວໂນ້ມທີ່ມັນຈະຂຶ້ນໄປຕໍ່ແບບນີ້ ຂຶ້ນ 46 47 ນີ້ມີສູງເນາະ. ສະນັ້ນເຮົາຄວນທີ່ຈະອອກຝັ່ງບາຍໃຫ້ມັນຫຼາຍເນາະ ແລະກໍຄວນທີ່ສັງເກດແນວໂນ້ມຂອງທອງຄຳພ້ອມເນາະ. ຊຶ່ງທອງຄຳໂລກປັດຈຸບັນນີ້ ລາຄາມັນຟຸ້ງຂຶ້ນແຕະຢູ່ທີ່ 4,000 ກວ່າຫຼຽນເນາະ ສະຖິຕິ 4,000 ກວ່າຫຼຽນ ຫຼືຫຼາຍພໍສົມຄວນເນາະ. ແຕ່ລາຄາທອງຄຳໃນປະເທດລາວເຮົາຢູ່ທີ່ 45 ລ້ານ. ໂອເຄ ອໍເດີນີ້ດຽວອອກຝັ່ງເຊລເດີ ຂາຍເດີ. ໂອ້ ບໍ່ທັນເນາະ ບໍ່ທັນເນາະ ອໍເດີນີ້ ບໍ່ເປັນຫຍັງເດີ ດຽວລໍເປັນອໍເດີຖັດໄປເນາະ. ຄືຄົນໃດ ອອກອໍເດີ 5 ວິເນາະ. ໄດ້ເນາະ ຈະເອີ້ນປະມານ 5 ວິເດີ. ຄົນໃດທີ່ຢາກຈະວິເຄາະຕາມກໍຄື ເນັ້ນເບິ່ງອິນເຕີເນັດຂອງຕົວເອງໃຫ້ມັນທັນເນາະ ແລະກົດໃຫ້ມັນທັນພ້ອມ ເພາະວ່າການທີ່ເຮົາຈະເທຣດທອງຄຳນີ້ ເຮົາຈະເບິ່ງລາຄາເປັນ 30 ວິ ບໍ່ໄດ້ເບິ່ງເປັນໂຊນຕ່າງຂອງມັນເນາະ. ຄືເຮົາຈະເບິ່ງລາຄາ 30 ວິຂອງມັນ ຄືຕະຫຼາດມັນຈະປັ່ນປ່ວນຂຶ້ນໄປເນາະ. ເຫັນບໍ່ ແບບທີ່ຂ້ອຍໄດ້ບອກໄປ ເມື່ອລາຄາມັນຂຶ້ນຜ່ານ 45 ລ້ານກີບແລ້ວ ຖ້າຫາກປຽບທຽບກັບລາຄາຮູບປະພັນເນາະ ມັນຈະຂຶ້ນໄປຕໍ່ເນາະ. ເມື່ອມັນມີການກັບໂຕ ຫຼື ເບຣກເອົານີ້ ລາຄາຮູບປະພັນນີ້ມັນຈະຟຸ້ງເນາະ ຫຼືມັນຈະພັກໂຕ. ໂອເຄ ອໍເດີນີ້ດຽວອອກຝັ່ງເຊລ ຂາຍເດີ ຂາຍລົງມາໜຶ່ງອໍເດີເດີ. ຂາຍລົງມາໜຶ່ງອໍເດີ. ສາເຫດທີ່ຂ້ອຍຂາຍໃນໂຊນນີ້ເນາະ ຂ້ອຍຈະ ແນ່ນອນຂ້ອຍຈະເບິ່ງຊ່ອງວ່າງຈຸດທີ່ມັນກັບໜ້ອຍໜຶ່ງເນາະ ໜ້ອຍໜຶ່ງຄືໂຊນນີ້ ຊ່ອງວ່າງໂຊນນີ້ເນາະ ມາເບິ່ງວ່າມັນຈະລົງໄປແບບທີ່ໄດ້ວິເຄາະບໍ່ ຫຼືມັນຈະພັກໂຕໃນບໍລິເວນນີ້ກ່ອນເນາະ. ແນ່ນອນ 30 ວິນີ້ຄວາມສ່ຽງຖືວ່າສູງເນາະ ບໍ່ຄືທີ່ເຮົາຊື້ເປັນໃນທ້ອງຕະຫຼາດທີ່ແຫ່ຊື້ເປັນລາຄາທອງຄຳທີ່ເປັນຄຳແທ່ງ ຫຼືຄຳຮູບປະພັນເນາະ ຕະຫຼາດລາຄາມັນຈະນິ່ງເນາະ. ໂອເຄ ຖືວ່າວິນໄປຕາມທີ່ເຮົາວິເຄາະເນາະ. ຖືວ່າໂຊນນີ້ນີ້ຊ່ອງວ່າງທີ່ມັນຈົງໃຫ້ເຮົາທຳກຳໄລຖືວ່າຍັງໂອເຄຢູ່ເນາະ ຕາມລູກສອນເລີຍເນາະ ຕາມລູກສອນທີ່ໄດ້ຕີໄວ້ເນາະ. ມາ ດຽວເຮົາເບິ່ງອໍເດີຖັດໄປ ຖືວ່າວິນມາສີ່ອໍເດີຕິດລະເນາະ ວິນມາສີ່ອໍເດີຕິດລະ. ໂອເຄ ອໍເດີນີ້ດຽວອອກຝັ່ງຊື້ເດີ ອອກຝັ່ງຊື້ໜຶ່ງອໍເດີກ່ອນເນາະ ອອກຝັ່ງຊື້ໜຶ່ງອໍເດີເດີທຸກຄົນເດີ. ມີຄົນໃດທີ່ວ່າວິເຄາະຕາມຂ້ອຍບໍ່ເນາະ? ຄົນໃດທີ່ຈະວິເຄາະຕາມຄືເບິ່ງໃຫ້ມັນລະອຽດເນາະ. ອໍເດີໃດທີ່ວິເຄາະຕົງຈັ່ງຕາມກໍໄດ້ ວິເຄາະບໍ່ຕົງກໍຄືສວນເນາະ. ຕົວນີ້ຈະເປັນການໃຫ້ເບິ່ງເນາະ ໃຫ້ເບິ່ງເປັນກໍລະນີສຶກສາ. ຖືວ່າປັດຈຸບັນເນີ້ຍເຮົາວິນມາແລ້ວສີ່ອໍເດີຕິດ ຄືອອກໄປສີ່ອໍເດີກໍວິນສີ່ອໍເດີຕິດ. ທີ່ກຣາຟຂອງທອງຄຳຖືວ່າຕະຫຼາດມັນດີໄປຕາມທີ່ເຮົາວິເຄາະ. ຊຶ່ງອໍເດີນີ້ນີ້ຊື້ຂຶ້ນໃນຊ່ອງວ່າງທີ່ມັນຈົງດ້ານເທິງເນາະ ທີ່ມັນຈົງດ້ານເທິງ. ໂອເຄ ວິນມາອີກຫ້າອໍເດີຕິດເນາະ ຖືວ່າວິນມາຫ້າອໍເດີຕິດເນາະ ການເທຣດຂອງເຮົາໃນຮອບນີ້ເນາະ. ມີຄົນໃດທີ່ວ່າໄດ້ວິເຄາະຕາມບໍ່ເນາະ ຈາກທີ່ຂ້ອຍເທຣດນີ້ ເຫັນບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ໂອ້ ຫົກອໍເດີຕິດ ບໍ່ແມ່ນຫ້າເນາະ ຫົກອໍເດີຕິດເດີ. ນີ້ເລີ່ມແຕ່ອໍເດີທີເກົ້າເນາະ ເກົ້າຫຼຽນ ກໍຄືຫ້າອໍເດີຕິດ ຫົກອໍເດີຕິດລະເນາະ. ມາ ດຽວເຮົາມາເບິ່ງອີກໜຶ່ງອໍເດີໄປນຳກັນ. ອໍເດີນີ້ດຽວອອກຝັ່ງເຊລເດີ ອອກຝັ່ງເຊລເນາະ ອອກຝັ່ງເຊລ. ຈົງຊ່ອງວ່າງນີ້ມັນຈະສາມາດລົງມາຫຼິ້ນໄດ້ ບໍ່ທັນ ບໍ່ທັນ ເບິ່ງເປັນກໍລະນີສຶກສາເນາະ. ຖືວ່າມື້ນີ້ນີ້ວິນເຣດຖືວ່າສູງພໍສົມຄວນເນາະ ວິນມາຫົກອໍເດີຕິດລະເນາະ. ມາເບິ່ງອໍເດີທີເຈັດຂອງເຮົາວ່າຈະວິນຫຼືຈະລ່ວງເນາະ. ມາເບິ່ງເນາະ ຈະເປັນແນວໃດ. ຄືໃນຊ່ວງນີ້ນີ້ຂ້ອຍຈະບອກຢູ່ຕະຫຼອດວ່າມັນຈົງຊ່ອງວ່າງໄວ້ມາຫາບໍລິເວນທີ່ມັນເປັນ MA ເນາະ. ມາເບິ່ງວ່າຈະລົງໄດ້ບໍ່. ຖືວ່າມັນລົງໄປບໍ່ໄດ້ເນາະ. ປັດຈຸບັນນີ້ເຮົາຍັງມີກຳໄລຢູ່ທີ່ 42 ໂດລາເນາະ ຫຼື 42 ຫຼຽນນັ້ນເອງເນາະ. ປັດຈຸບັນນີ້ພອດຂອງເຮົາມີແຕ່ 400 ເນາະ ເອົາມາ 400 ເນາະ ກຳໄລຢູ່ທີ່ 42. ຈາກທີ່ເຮົາພາດນີ້ເຮົາຈະໄປ 15 ດອນເນາະ ເຮົາພາດເກົ້າ ເຮົາຈະໄປ 15 ເດີ. ເຮົາຈະບໍ່ຄູນເງິນຂຶ້ນໂຕຫຼາຍເນາະ ເຮົາຈະເບິ່ງເງິນຂອງເຮົາພ້ອມ. ໂອເຄ ອໍເດີນີ້ດຽວອອກຝັ່ງເຊລ ຫຼືຂາຍອີກໜຶ່ງອໍເດີນະ. ລາຄາຂອງທອງຄຳນີ້ ຊ່ວງນີ້ນີ້ມັນຈະສະດຸ້ງ ມັນຈະສະດຸ້ງໜ້ອຍໜຶ່ງ ມັນຈະສະດຸດໃນໂຊນທີ່ມັນເຄີຍກັບໂຕເນາະ. ເຮົາຈະມາວິເຄາະເບິ່ງວ່າຈະເປັນໄປຕາມທີ່ເຮົາໄດ້ວິເຄາະຫຼືບໍ່ເນາະ. ລາຄາທອງຄຳເນີ້ຍ ຄືມື້ກີ້ນີ້ເຮົາຕາມໂຊນນີ້ໄປນີ້ ມັນກະເປັນໄປຕາມທີ່ເຮົາວິເຄາະເນາະ ໂຊນນີ້ ເຮົາເບິ່ງຈາກລາຄາອະດີດຂອງມັນເນາະ. ແລ້ວມື້ນີ້ນີ້ ໂຊນປັດຈຸບັນນີ້ ເຮົາກໍເບິ່ງລາຄາອະດີດສອງຈຸດນີ້ເນາະ ເຫັນບໍ່? ຈຸດທີ່ຂ້ອຍໝາຍນີ້ຈະເປັນສອງຈຸດອະດີດຂອງມັນ ສອງຈຸດ. ໂອເຄ ປິ່ນໄປຖືວ່າມື້ນີ້ນີ້ມີກຳໄລຢູ່ທີ່ 56.55 ດອນເນາະ. ຖືວ່າວິນເຣດຂອງເຮົາມື້ນີ້ ເບິ່ງ ພາດພຽງໜຶ່ງອໍເດີ ອອກໄປ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ອອກໄປແປດໄມ້ ວິນມາເຈັດໄມ້ ພາດພຽງອໍເດີດຽວ ພາດພຽງອໍເດີດຽວ. ຖືວ່າການເທຣດໃນມື້ນີ້ນີ້ ກຳໄລຄ່ອນຂ້າງວ່າຈະໂຕຂຶ້ນຫຼາຍແລ້ວເນາະ ໂຕຂຶ້ນຫຼາຍແລ້ວ. ດຽວເຮົາຈະມາເບິ່ງເນາະ ມາເບິ່ງ